ເຂົ້າບ້ານຄຳສະຫວ່າງ. ສະບາຍດີພີ່ນ້ອງທຸກທ່ານທີ່ເຄົາລົບນັບຖື. ໃນມື້ນີ້ກໍເປັນມື້ແຫ່ງມີບັນຍາກາດອັນສົດຊື່ນແຈ່ມໃສມ່ວນຊື່ນ ບັນຍາກາດກ່ຽວກັບພີ່ນ້ອງໃນແກ່ງນາຄຳ ບ້ານຄຳສະຫວ່າງນີ້ ມາກ່ຽວເຂົ້ານາລວມຂອງຄຣິສຕະຈັກນາຄຳ. ນາລວມແຫ່ງນີ້ກໍໄດ້ມາຈາກການຖວາຍຂອງທ່ານພະຍາບານຄຳຜົນ ມະຫາສົງຄາມ ໄດ້ຖວາຍດິນຕອນນີ້ໃຫ້ມາເປັນນາລວມຂອງຄຣິສຕະຈັກ ເຊິ່ງມີເນື້ອທີ່ຢູ່ 23 ເຮັກຕາ ພີ່ນ້ອງເນາະ 23 ເຮັກຕາ. ແລະ ດິນຕອນນີ້ບໍ່ໄດ້ຊື້ເນາະ ແມ່ນເປັນເພິ່ນຖວາຍໃຫ້ໃນຄຣິສຕະຈັກຂອງພະເຈົ້າ ຖວາຍໃຫ້ພະເຈົ້າ ແລະ ກໍຍາດຕິພີ່ນ້ອງໃນຄຣິສຕະຈັກແຫ່ງນີ້ເນາະ. ແລະ ໃນນີ້ ໃນການເຮັດນານີ້ກໍມີຢູ່ 30 ກວ່າປີມາແລ້ວ ພີ່ນ້ອງ ໃກ້ຈະຮອດ 40 ປີມາແລ້ວເນາະ. ກໍຄືວ່າແຕ່ລະປີກໍບໍ່ໄດ້ຈ້າງໃນການໄຖນາ ແລະ ດຳນາ ກ່ຽວເຂົ້າ ບໍ່ໄດ້ຈ້າງ ແມ່ນຈາກເຫື່ອແຮງຂອງພີ່ນ້ອງທັງເບິດເນາະ. ອັນນີ້ໄດ້ປະກອບສ່ວນໃນເວລານີ້ ກໍຈຶ່ງໄດ້ເວົ້າໃນຂໍ້ມູນເນື້ອທີ່ນີ້ໃຫ້ແກ່ພີ່ນ້ອງເຮົາຮູ້ເນາະ ແລະ ເປັນງານ ເປັນຄວາມສາມັກຄີປອງດອງຂອງພີ່ນ້ອງເນາະ ຮັກສາຄວາມສາມັກຄີນີ້ໄວ້ເນາະ ໄວ້ ເພາະວ່ານານີ້ແມ່ນວ່າໃຫ້ຊົ່ວລູກຊົ່ວຫຼານ ຊົ່ວເຫຼນຊົ່ວຫຼອນນຳໃຊ້ຕະຫຼອດໄປເນາະ ແລະ ເປັນນາລວມຂອງຄຣິສຕະຈັກນາຄຳ ບ້ານຄຳສະຫວ່າງເນາະ. ໂອກາດນີ້ຂໍໃຫ້ພະເຈົ້າອວຍພອນພີ່ນ້ອງທຸກຄົນ ໃຫ້ໄດ້ຮັບພອນມາຈາກພະເຈົ້າໃນພະນາມພະເຈົ້າ. ອາເມນ. ແມ່ນ. ເດີ ບາດນີ້ໄດ້ສຸດຢູ່ບາດນີ້. ອ້າວ ນີ້ຄືຄົນງານເນາະ ຄົນງານມາລອບແລງເດ້ນີ້ໄດ໋. ໂອ້ຍ ນີ້ກໍງາມສຸດໆແລ້ວ. ໂອ້ຍ ຈານເພິ່ນກໍມາ. ສະບາຍດີ. ມາເດີພີ່ນ້ອງ ມາກ່ຽວເຂົ້າເດີ. ເບິດເທົ່ານັ້ນບໍ່? ໂອ້ຍ ເວົ້າໜ້ອຍແທ້ບາດນີ້. ບາດໃດເອົາພື້ນທີ່ໃຫ້ຜູ້ໃໝ່ບໍ່? ເພາະວ່າກ້ອງຕາຍ. ໂອ້ ທັງເບິ່ງນີ້ ເຂົ້ານີ້ຄວາມງາມສ່ຳໃດນີ້. ເວົ້າບໍ່ເປັນ ເວົ້າບໍ່ເປັນຜູ້ນີ້. ເອົາລະ ຜູ້ຊິເວົ້າເປັນ. ສະບາຍດີພີ່ນ້ອງ ມາກ່ຽວເຂົ້າເດີ. ໃຜແຫຼະອັນນະ? ໃຜບໍ່? ເບິ່ງ ເປີດໜ້າໃຫ້ເບິ່ງກ່ອນ. ອ້າວ ສະບາຍດີ. ໂອ້ ຜູ້ນີ້ບໍ່ຊັ້ນ? ແມ່ນ ຜູ້ນີ້ແລ້ວກ່ຽວເຂົ້າຫັ້ນ. ໂອ້ ເຂົ້າກໍງາມເດ້ນີ້ ຄົນເວົ້ານີ້ກໍ ເຫັນຍ່ອງ ເຫັນຍ່ອງໆຢູ່ ຄິດວ່າແມ່ນໃຜ. ເຈົ້າເກົ່າເຈົ້າເດີມ. ໂອ້ ພຸ້ນໄລ່ລົງມາແຕ່ພຸ້ນເດີ ພຸ້ນໄລ່ລົງມາແຕ່ພຸ້ນເດີ ພຸ້ນ. ສຽງດັງຟັງຊັດ ບໍ່ມີ. ນີ້ກໍຜູ້ໜຶ່ງ ນີ້ຜູ້ນີ້. ອັນນີ້ກໍເຂົ້ານາລວມເນາະ. ສະບາຍດີ ສະບາຍດີ. ປີນີ້ກໍງາມກວ່າຄູ່ປີ ສຳລັບເຂົ້ານາລວມ. ນີ້ຄືເຂົ້າຫວ່ານເນາະ. ຖ້າພີ່ນ້ອງບໍ່ຈັກນີ້ ພີ່ນ້ອງກໍຊິໄດ້ຍິນສຽງຂ້ານ້ອຍແລ້ວ ຊິຈື່ວ່າຂ້ານ້ອຍເປັນໃຜ. ປີນີ້ເຂົ້ານາລວມນີ້ກໍງາມເນາະ ເຂົ້າກໍງາມ ຜູ້ກ່ຽວກໍງາມ ແລະ ຜູ້ເວົ້ານີ້ກໍໃຈດີພ້ອມ. ໂອ້ ແມ່ນແລ້ວ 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 ແມ່ນແລ້ວ.